ລົດທຸກໆຕົວເມືອງຢູ່ໃນນີ້ເນາະ. ເຊິ່ງຂີ່ລົດເມທີ່ວ່າຂ້າມໄປມຸກດາຫານ ສະຫວັນນະເຂດ ກໍຢູ່ໃກ້ໆກັນເນາະ ຫ່າງກັນປະມານເທົ່າໃດແມັດໜຶ່ງນະທຸກຄົນ ບໍ່ໄດ້ໄກດອກ 10-20 ແມັດນີ້ຈັກ. ຝັ່ງນັ້ນຈະເປັນທາງເມືອງພີນ ເມືອງຊົນບູລີເນາະ ຊົນນະບູລີ ຜ່ານເມືອງບ້ານໜອງປຶ້ມ. ອັນນີ້ກໍຈະເປັນລົດເມືອງຂອງເມືອງຈຳພອນທີ່ນ້ອງປຶ້ມຢູ່. ດຽວຈະພາທຸກຄົນເລາະ ເພາະວ່ານ້ອງປຶ້ມຈະໄປ ມາຕໍ່ EP 2 ເນາະທຸກຄົນ ຫຼືວ່າມາຕໍ່ຄລິບທີ 2 ທີ່ວ່ານ້ອງປຶ້ມມາຕົວເມືອງໃນຄັ້ງນີ້ເນາະ ກໍຄືມາແວ່ຫາໝໍກ່ອນ ຫາໝໍແຂ້ວ ຫາກະແລ້ວ. ນ້ອງປຶ້ມເຂົ້າມາກໍບໍ່ດົນ ປະມານ 10-20 ນາທີທຸກຄົນ. ຫຼັງຈາກນັ້ນແລ້ວເຮົາກໍຈະມາ ອັນນ່າ ເອີ້ນລົດແທັກຊີເນາະ ຢູ່ໃນແອັບ ຢູ່ສະຫວັນນະເຂດແຫຼະທຸກຄົນ. ເອີ້ນລົດແທັກຊີໃຫ້ເພິ່ນມາຮັບຢູ່ນີ້ ແລ້ວກໍຊິໃຫ້ເພິ່ນໄປສົ່ງຢູ່ຄິວລົດທຸກຄົນ. ຕອນນີ້ແມ່ນ້ອງປຶ້ມກໍຍ່າງອອກມານອກຄລີນິກແລ້ວທຸກຄົນ ກໍຄືມາລັດຖ້າລົດແທັກຊີ ຢ້ານເພິ່ນມາແລ້ວເພິ່ນບໍ່ເຫັນຫັ້ນນະເນາະ. ບັດເພິ່ນຊິຮອດ ລະບົບກໍຊິແຈ້ງເຕືອນຢູ່ເນາະວ່າແທັກຊີໃກ້ຊິຮອດແລ້ວ. ມາຜູ້ດຽວເນາະ ທ່ຽວນີ້ທຸກຄົນ. ແມ່ເພັດບໍ່ໄດ້ມານຳ ແຕ່ກ່ອນແມ່ເພັດເຈັບແຂ້ວ ແລ້ວແມ່ເພັດມາ ທີນີ້ກໍບໍ່ໄດ້ມາ. ນ້ອງປຶ້ມກໍມາຖ້າລົດຈັກໜ້ອຍ ອາກາດຮ້ອນໆ ທຸກຄົນ ອອກມາທາງນອກນະ ອາກາດອ້າວ ແດດ. ສົງໄສທາງນີ້ຝົນບໍ່ໄດ້ຕົກບໍ່ມື້ວານ. ດຽວໃຫ້ທຸກຄົນເບິ່ງ ນີ້ເນາະທຸກຄົນ ອັນນີ້ຈະແມ່ນປ້ຳນ້ຳມັນພາສເຕີ ທີ່ວ່າຢູ່ເສັ້ນແຄມຂອງ. ນ້ອງປຶ້ມເດີນທາງອອກມາຈາກບ້ານຕັ້ງແຕ່ 9 ໂມງກວ່າທຸກຄົນ ມາຮອດພີ້ກໍຈົນ 11 ໂມງ ເພື່ອເພິ່ນມາສົ່ງນ້ອງປຶ້ມເນາະ ກໍປະມານຊົ່ວໂມງກວ່າ ຊົ່ວໂມງເຄິ່ງເນາະທຸກຄົນ. ເຮົາກໍຢືນລໍຖ້າລົດແທັກຊີ ເຊິ່ງເອີ້ນຢູ່ໃນແອັບ ຈະມີແອັບຂອງແທັກຊີເລີຍເນາະທຸກຄົນ ທີ່ຢູ່ໃນສະຫວັນນະເຂດ ນະຄອນໄກສອນ. ເຮົາກໍຊິໄປຕະຫຼາດໃຫຍ່ເນາະ ຫຼືວ່າຕະຫຼາດຄິວລົດຂອງແຂວງສະຫວັນນະເຂດເລີຍທຸກຄົນ. ຈະມີລົດໂດຍສານທຸກໆເມືອງທີ່ວ່າມາລວມໂຕກັນເນາະ. ແຕ່ວ່າຕອນບ່າຍນີ້ໄປຊິເຫັນຫຼາຍຄັນຢູ່ບໍ່ເນາະ ຢ້ານເພິ່ນອອກໄປນຳກໍມີ. ທຸກຄົນ ເພິ່ນຊິເຫັນເຮົາຫຼືບໍ່? ເຮົາຢູ່ພີ້ເດີ. ໃຫ້ລາວໂທມາ. ເສັ້ນໄປລິມໂຂງທຸກຄົນນີ້ນະ. ວາງກໍໄດ້ບໍ່? ຂຶ້ນລົດກ່ອນ. ສະບາຍດີ. ອຸ້ຍ ແຮງບໍ່ຈັກ ໄປຄິວຕະຫຼາດໃຫຍ່. ຂຶ້ນລົດແລ້ວທຸກຄົນ. ແດດຂະໜາດເລີຍ ຮ້ອນໆ. ໄປ ເຮົາກໍເດີນທາງໄປ. ຝົນຕົກບໍ່ຢູ່ພີ້ມື້ວານນີ້? ວ່າຢູ່ນີ້ຝົນຕົກບໍ່ວານນີ້? ຕົກ. ທາງເຮົາລະຕົກໜ້ອຍດຽວ. ເຮົາກໍຈະລ້ຽວເຂົ້າມາເສັ້ນຕະຫຼາດໃຫຍ່ແລ້ວເດີທຸກຄົນ. ຕະຫຼາດໃຫຍ່ນີ້ຈະມີຊື່ວ່າຕະຫຼາດສະຫວັນໄຊເດີທຸກຄົນ. ຈະເປັນຕະຫຼາດຂາຍສົ່ງເນາະ ສົ່ງເຄື່ອງທົ່ວເມືອງ. ຄືຕອນເຊົ້າກໍຈະມີໂຊນເພິ່ນຈະຂາຍຜັກສົ່ງເຕັມ ຄົນມາແຕ່ເດິກແຕ່ເຊົ້າເນາະ. ລົດໂດຍສານແກ່ທັງຄົນແກ່ຜັກກໍມານີ້ເລີຍ. ຄົນນີ້ຢູ່ແຖບນີ້ເລີຍ ບ່ອນລົດຕິດນີ້ເນາະທຸກຄົນ. ເຊິ່ງຫ່າງຈາກຄລີນິກຂອງນ້ອງປຶ້ມກໍບໍ່ໄກປານໃດເນາະ ບໍ່ຮອດຫຼັກຊ້ຳ. ນີ້ເຮົາກໍຈະໂງ່ເຂົ້າຕະຫຼາດເລີຍ. ຮອດປະຕູທາງເຂົ້າແລ້ວທຸກຄົນ. ຮອດຄິວລົດແລ້ວເດີ. ຈະເປັນຄິວລົດໂດຍສານຂອງທຸກໆເມືອງທົ່ວແຂວງສະຫວັນນະເຂດແລ້ວເດີທຸກຄົນນີ້ນະ. ເຂດບ້ານນ້ອງປຶ້ມຈະຢູ່ແຖວນີ້ບໍ່? ແກ້ງກອກ ຊຽງຊຸມ ແກ້ງກອກ. ເອີ ທຸກຄົນ ນ້ອງປຶ້ມກໍລົງມາຈາກລົດແທັກຊີແລ້ວເນາະທຸກຄົນ. ຕັ້ງແຕ່ຄລີນິກມາຫາຄິວຕະຫຼາດໃຫຍ່ ກໍເບິດຢູ່ 25,000 ກີບເນາະ ປະມານ 38 39 ບາດນີ້ແຫຼະທຸກຄົນ. ດຽວນ້ອງປຶ້ມກໍຊິໄປກິນເຂົ້າເນາະ ແລ້ວກໍຊິກິນເຂົ້າຢູ່ໃນຄິວລົດນີ້ແຫຼະທຸກຄົນ ແລ້ວຈຶ່ງຍ່າງໄປຫາລົດເນາະ. ແດດຮ້ອນ ສ່ຳນີ້ລົດຍັງອອກບໍ່ໄດ້ເບິດຊ້ຳ. ດຽວນ້ອງປຶ້ມໃຫ້ທຸກຄົນເບິ່ງຄິວລົດ. ໂດຍສານເນາະ ທຸກໆເມືອງຢູ່ໃນແຂວງສະຫວັນນະເຂດເນາະທຸກຄົນ ແຕ່ເໜືອຮອດໃຕ້ເລີຍ. ນີ້ທຸກຄົນ ເລີ່ມຈາກໂຊນນັ້ນຈະໄປທາງປາກຊ່ອງ ເມືອງສອງຄອນ ແຂວງສະຫວັນນະເຂດ. ລົດທຸກໆຕົວເມືອງຢູ່ໃນນີ້ເນາະ ເຊິ່ງຂີ່ລົດເມທີ່ວ່າຂ້າມໄປມຸກດາຫານ ສະຫວັນນະເຂດ ກໍຢູ່ໃກ້ໆກັນເນາະ ຫ່າງກັນປະມານເທົ່າໃດແມັດໜຶ່ງນະທຸກຄົນ ບໍ່ໄດ້ໄກດອກ 10-20 ແມັດນີ້ບໍ່ຈັກ. ຝັ່ງນັ້ນຈະເປັນທາງເມືອງພີນ ເມືອງຊົນບູລີເນາະ ຊົນນະບູລີ ຜ່ານເມືອງບ້ານນ້ອງປຶ້ມ. ອັນນີ້ກໍຈະເປັນລົດເມືອງຂອງເມືອງຈຳພອນທີ່ນ້ອງປຶ້ມຢູ່. ດຽວຊິພາທຸກຄົນເລາະ ເພາະວ່ານ້ອງປຶ້ມຈະໄປກິນເຂົ້າຢູ່ພຸ້ນ. ລົດສອງແຖວຢູ່ນີ້ ຖ້າລົດເມຈະໄປຕ່າງແຂວງເນາະ ຈະເປັນວຽງຈັນ ສາລະວັນ ອັດຕະປືແຫຼະທຸກຄົນ. ອັນນີ້ຈະເປັນລົດໃນຕົວເມືອງ ສ່ວນຕ່າງແຂວງແມ່ນຢູ່ລົດບັສສະເຕເຊິນພຸ້ນເນາະ ໃກ້ໆກັນນີ້ແຫຼະ. ອັນນີ້ກໍຈະເປັນນາກຸດຈານ ວຽງໄຊທຸກຄົນ. ບາງຄັນເພິ່ນກໍຈະເດີນທາງອອກໄປແລ້ວກໍມີເນາະ ອອກໄປນຳກໍມີ. ນີ້ທຸກຄົນ ໂຊນນີ້ກໍຈະເປັນແຖວໜອງບົກ ກໍຈະເກືອບຮອດທ່າແຂກພຸ້ນແຫຼະເນາະ. ຖ້າຢາກເມືອທ່າແຂກຄຳມ່ວນກໍຈະຢູ່ຄິວລົດເມພຸ້ນເດີ ລົດເພິ່ນ ລົດເມືອງວິລະ ເຊໂປນ ເມືອງພີນ ກໍຈະຢູ່ອີກໂຊນໜຶ່ງ ຈະຢູ່ໂຊນເບື້ອງພຸ້ນທຸກຄົນ. ຕອນນ້ອງປຶ້ມໄປຝຶກງານ ນ້ອງປຶ້ມກໍຂີ່ໂຊນໂຕນະ ໂຊນທາງເຂົ້າມາທຳອິດພຸ້ນເນາະ. ເມືອງວິລະ ເມືອງນອງ ນາກຸດຈານ ໜ້າຈະຢູ່ແຖວເມືອງທ່າປາງທອງເນາະທຸກຄົນ. ເມືອງໄຊພູທອງກໍມີ ໂອ້ຍ ທຸກເມືອງເລີຍນະ ຢູ່ໃນນີ້ນະເນາະ. ເຂົ້າມາໃນນີ້ ສ່ວນຫຼາຍຕອນເຊົ້າລົດເພິ່ນຈະເຂົ້າມາຫຼາຍ ຖ້າວ່າບ່າຍໆອອກໄປກະເບິດແລ້ວ. ນ້ອງປຶ້ມວ່າຈະໄປປ່ຽນຖ່ານໂມງ. ນີ້ບ່ອນກິນເຂົ້າທີ່ວ່າມາກັບແມ່ເພັດ. ລົດບ້ານນ້ອງປຶ້ມຄືຍັງບໍ່ເຫັນ ອີກຄັນໜຶ່ງຄືວ່າມາສົ່ງນ້ອງປຶ້ມຫັ້ນນະທຸກຄົນ. ທາງໃນກໍຈະເປັນຕະຫຼາດເນາະ ສ່ວນຕຶກສູງໆນະກໍຈະເປັນຕະຫຼາດຂາຍເສື້ອຜ້າເນາະທາງໃນ. ນີ້ລົດປາກຊ່ອງເມືອແລ້ວ ເມືອງສອງຄອນ. ເດ້ ຕຶກຢູ່ຫັ້ນທຸກຄົນເຫັນນະ ຈະເປັນຕຶກຂາຍເສື້ອຜ້າ ແລ້ວກະເຄື່ອງເງິນຄຳຕ່າງໆທຸກຄົນ. ຖ້າເປັນດ້ານໂຊນຫຼັງໄປອີກກໍຈະເປັນຂາຍຜັກຂາຍຕ່າງໆເນາະ ຜັກສົ່ງ ຊີ້ນຕ່າງໆທຸກຄົນ ຫຼາຍ. ແຕ່ວ່າມື້ນີ້ນ້ອງປຶ້ມຄືຊິໄປເລາະບໍ່ຮອດ ເພາະວ່ານ້ອງປຶ້ມຢ້ານບໍ່ທັນລົດ. ສ່ວນຫຼາຍຕອນເຊົ້າເນາະ ຖ້າວ່າສວຍໄປສາຍໄປໜຶ່ງກະຈະໝົດແລ້ວທຸກຄົນ. ຖ້າຕະຫຼາດຕອນແລງແມ່ນສາມັກຄີໄຊ ເພິ່ນຂາຍສົ່ງແຕ່ເຊົ້າເດ້. ດຽວກໍຊິໄປເລາະນີ້ໂຊນນີ້ ນ້ອງປຶ້ມມາຊື້ແປ້ງເຮັດຂະໜົມກະໂຊນນີ້ແຫຼະທຸກຄົນ. ນ້ອງປຶ້ມກໍຊິໄປເລາະກິນເຂົ້າ. ຂາຍຂອງຝາກຕ່າງໆເດີ ຊີ້ນແຫ້ງ ນ້ຳເຄັມ ໄປແດ່ເດີ ຫຼາຍຢ່າງ. ໂດຍ ໄປຢາກໄດ້ຂອງຝາກເນາະ ທາງນີ້ບໍ່ອຶດ. ຕໍ່ໄປກໍຈະເປັນຮ້ານອາຫານ ຫຼື ຮ້ານເຝີ. ຮ້ານປະຈຳເຮົາເພິ່ນບໍ່ເປີດຊ້ຳ. ຄືຊິໄດ້ກິນຮ້ານນີ້ແຫຼະ ຮ້ານນີ້ກະກິນເນາະ. ດຽວເຮົາໄປປ່ຽນຖ່ານໂມງໄວ້ກ່ອນ ກິນເຂົ້າແລ້ວຈັ່ງໄປແວະເອົາ. ຊິໄປປ່ຽນຖ່ານໂມງເນາະ ໃຫ້ພີ່ສົມບູນຫັ້ນນະທຸກຄົນ. ປ່ຽນຮ້ານໃກ້ໆນີ້ແຫຼະເນາະ. ອັນນີ້ກໍຈະເປັນທາງເຂົ້າທາງດ້ານຫຼັງ ອອກໄປທາງພຸ້ນເລີຍ. ແດດຮ້ອນອີ່ຫຼີທຸກຄົນ. ລົດນີ້ກໍເປັນບ່ອນຈອດລົດໃຫຍ່. ຊິປ່ຽນຖ່ານໃດ? ຢາກປ່ຽນຖ່ານໂມງ. ຍັງເບິ່ງບໍ່ລູກ? ຊື້ໂມງມາເຂັມບໍ່ປິ່ນ ສົງໄສຖ່ານເບິດ. ໂມງທີສາມ. ດຽວຂ້ອຍຊິໄປກິນເຂົ້າໃນນີ້ກ່ອນເດີ ແລ້ວ ກໍນີ້ຫາມີເຂົ້າ ຂອງຂ້ອຍຫັ້ນນະ. ໂດຍ. ຊິດົນຫັ້ນນະ. ເອົາ ໜ້າຕອນເຊົ້າ ກໍບໍ່ເຂົ້າໃຫ້ລູກມາໃສ່ ມາໃສ່ໃຫ້. ເອົາ ເອົາກໍແສນຫ້າ ຊິກິນເຂົ້າ ເຈົ້າລະຊິມາເອົາເດີ. ອັນນີ້ຖົງມັນຕົວນີ້ ເຫັນຢູ່ນີ້ທຸກຄົນ ຫຼາຍໆ. ດຽວເຮົາໄປກິນເຂົ້າກ່ອນ ເມື່ອຍ ຫິວເຂົ້າທຸກຄົນ. ມື້ເຊົ້ານີ້ກິນແຕ່ນົມ ບໍ່ໄດ້ກິນເຂົ້າເຊົ້າຊ້ຳ. ໂຕ ຂະໜາດແດດບໍ່ໄດ້ແຮງປານໃດ ແຕ່ຮ້ອນແຮງທຸກຄົນເອີຍ. ຍັງບໍ່ທັນລົດເມືອຈັກໜ້ອຍ ບ່າຍໂມງລົດອອກປະ. ກິນກ່ອນ ກິນເຂົ້າກ່ອນ. ເອົາເຝີໝູກອບໜ່ວຍໜຶ່ງ. ເຂົ້າຜັດ ເຝີໝູກອບ. ເອີ ເຂົ້າ ຄິດຮອດແມ່ເພັດເດ້ເນາະ ມາກິນນຳກັນຢູ່ນີ້. ຢູ່ນີ້ກໍຈະມີອາຫານຫຼາຍຢ່າງທຸກຄົນ ອາຫານຕາມສັ່ງ. ຜູ້ເພິ່ນເຮັດໜ້າຈະເປັນຄົນໄທທຸກຄົນ ທີ່ວ່າເພິ່ນມາເຮັດຢູ່ນີ້ແຕ່ດົນແລ້ວ. ຖອດໝວກກໍຢ້ານລືມ ຂາຕັ້ງກ້ອງຍັງບໍ່ໄດ້ຊື້ໃໝ່ຊ້ຳ. ຈົບເນາະ ເດີ ຂອບໃຈຫຼາຍໆ ຂອບໃຈ. ຮ້ານເພິ່ນ ອັນ ສັ່ງເປັບຊີ ຈື່ໃສ່ແດ່ເດີ. ອັນນ່າເອື້ອຍ ເອົາເປັບຊີໃຫ້ເຮົາແດ່ຈອກໜຶ່ງ. ໂດຍ. ນັ່ງຖ້າເຂົ້າ ນັ່ງຖ້າເຝີ. ນ້ອງປຶ້ມສັ່ງໄປເປັນເຝີໝູກອບ ແລ້ວກໍສັ່ງເປັບຊີ. ເມື່ອຍ ເມື່ອຍຮ້ອນ ບໍ່ແມ່ນເມື່ອຍຫຍັງດອກທຸກຄົນ. ຫູຍັງບໍ່ເຊົາອືດ ຈັກເວົ້າຄ່ອຍ ຈັກເວົ້າດັງເດີ ຕ້ອງຂໍໂທດຫຼາຍໆທຸກຄົນ. ມັນໄດ້ຍິນແຕ່ຂ້າງດຽວຫັ້ນນະ ຫູນ້ອງປຶ້ມນະ. ຄືວ່າຈອກ 15,000 ນີ້ແຫຼະ ຈອກໜຶ່ງປະມານ 25 ບາດ ຖ້າ 15,000 ເນາະ. ດຽວມາເບິ່ງວ່າເປັບຊີແກ້ວເນາະ ເພິ່ນຂາຍເປັນຈອກໃສ່ນ້ຳແຂງໃຫ້ເຮົາຢູ່ນີ້ແມ່ນຈະຖືກຈອກເທົ່າໃດ. ຄັນລາຄາບໍ່ຂຶ້ນໄດ໋ ນ້ອງປຶ້ມເຄີຍຊື້ 15,000 15,000 ກີບ. ເທົ່າໃດວະ? ຈ້າ ເພິ່ນໃສ່ຈອກບັກໃຫຍ່ສ່ຳນີ້ແຫຼະທຸກຄົນ. ຈອກໜຶ່ງ 15,000 ກີບ ລາວໆຢູ່ປະມານ 25 ບາດ. ໃຜມາຂີ່ລົດຢູ່ນີ້ນະ ກະມາແວະກິນເຂົ້າຢູ່ນີ້ກະໄດ້ເນາະທຸກຄົນ. ຖ້າບໍ່ຢາກອອກໄປນອກຕົວເມືອງ ເອີຍ ບໍ່ຢາກອອກໄປນອກຂີ່ລົດຫັ້ນນະ. ຮ້ານຢູ່ນອກກະມີ ແຕ່ວ່ານ້ອງປຶ້ມບໍ່ໄດ້ໄປເນາະ ມັນໄກແດ່. ມາຜູ້ດຽວບໍ່ໄດ້ຍາກໃດ໋ ນ້ອງປຶ້ມກິນຫຍ້າຢູ່ໃສກະໄດ້. ເຮົາສັ່ງເປັນເຝີທຸກຄົນ ນ້ອງປຶ້ມສັ່ງເຝີໝູກອບໄປ. ນີ້ ມາເດີ ມາກິນເຝີນຳກັນເດີ. ວ້າວ ຂ້ອຍບໍ່ນະ ເຝີໝູກອບ ຖ້ວຍໜຶ່ງ 30,000 ກີບ ໜ້າຈະຕົກຢູ່ 45 ບາດເນາະ ເລດດຽວນີ້ເນາະທຸກຄົນ. ເອີຍ ເອົາມາພີ່ລູກ ມັນໄປລົດໃຫຍ່ ເຂົາບັງຄັບຂັ້ນຕ່ຳອະ 200,000 ໄດ້ບໍ່? 2 ລ້ານ. ເອົາບ່ອນດຽວນີ້ພໍເດີ. ໂອ້ຍ ເອົາຂະໜົມມານ້ຳແດ່ເດີ ແມ່ພາແວ່ຊື້ເຊເວັ່ນ. ແມ່ກິນເຂົ້າແປັບດຽວນີ້ກໍແລ້ວ. ໄປກິນ ໄປກິນ ໄປກິນນ້ຳນີ້ນະ. ອ້າວ ກໍເອົາມາຕິ ຂອງລູກ. ເພິ່ນຮັບເບິ່ງເນາະ ເພິ່ນຮັບເບິ່ງເພິ່ນ ແມ່ໄປຢູ່ເບິ່ງ ເມືອນີ້ແນ່ນອນ ເມືອນີ້. ກິນເຂົ້າແລ້ວແລ້ວທຸກຄົນ ກິນເຂົ້າແລ້ວກໍໄປເອົາໂມງເນາະ ທີ່ວ່າເຮົາໄປໃສ່ຖ່ານມື້ກີ້ນີ້ທຸກຄົນ ໄປປ່ຽນຖ່ານໂມງ 150,000 ກີບ ກໍຊິຍ່າງໄປເລາະຫາລົດ ວ່າຊິເມືອລົດຄັນໃດດີ. ໂດຍ ເຮົາເມືອລົດໂດຍສານ ຊິຂີ່ລົດຄັນເກົ່າບໍ່ເມືອ ຫຼືຈັ່ງໃດເນາະ. ນີ້ລົດບ້ານພີ່ສາວນ້ອງປຶ້ມ ມີຄັນດຽວເລີຍ ບ້ານໜອງບົວຖາງ. ໄປ ປ້າ ອອກມາບັດນີ້ຫາລົດວ່າງແລ້ວທຸກຄົນ. ລົດນະເພິ່ນເລີ່ມອອກເມືອເບິດແລ້ວໄດ໋ນີ້ ປະມານ 3-4 ໂມງນີ້ກໍເບິດແລ້ວລົດນັ້ນ. ສູງສຸດເທົ່າແຕ່ 4 ໂມງ 5 ໂມງວ່າຊັ້ນ. ຮ້ອນ ຮ້ອນແດດ ຮ້ອນແດດ. ນີ້ ໂອ້ຍ ສົງໄສຊິໄດ້ເມືອລົດຄັນເກົ່າ. ອັນນີ້ແມ່ນລົດເມືອງຊົນ ວິລະເນາະ ເມືອງວິລະ. ຄັນສີຟ້ານີ້ແມ່ນລົດເມືອງຊົນ ຊົນນະບູລີ. ໄດ້ລົດເຮົາມາກີ້ນີ້ ສົງໄສຊິໄດ້ເມືອຄັນເດີມນີ້ແຫຼະ. ສະບາຍດີ. ອ້າ ຕົກ ຄືບໍ່ໄດ້ເງິນຫຼາຍແທ້. ເດ້ ໂຊເຟີລົດເຮົາກໍໄດ້ ໄປເອົາຄົນໜອງຜື ເຈົ້າຊິເລາະຕະຫຼາດມາກ່ອນ ໄປນຳຂ້ອຍບໍ່? ຊິຂຶ້ນໄປເລີຍແຫຼະເນາະ ເຮົາບໍ່ມີແນວເລາະລະ. ອັນຍັງຊິກັບມາຢູ່ເດ້ ຍັງຊິມາເອົາຄົນບໍ່? ເຮົາບໍ່ມີບ່ອນຢູ່ ຂຶ້ນລົດນຳເຈົ້າລະ. ໄປນັ່ງທາງໜ້າ ທາງໜ້າພຸ້ນແຫຼະ. ມັນຮ້ອນ. ລົດເລີ່ມອອກແລ້ວທຸກຄົນ ດຽວຊິຂຶ້ນລົດໄປເລາະນຳເພິ່ນກ່ອນເດີ ເພິ່ນຊິພາໄປເລາະ. ຮ້ອນ ແດດບໍ່ແຮງກໍຍັງຮ້ອນ. ນັ່ງທາງໜ້າຊົ່ວຄາວກ່ອນເດີ. ແດດບໍ່ໄດ້ແຮງກໍຍັງຮ້ອນ. ເຮົາເວົ້າຂ້ອຍບໍ່ເຈົ້າວ່າ? ອະໄລ? ເຮົາເວົ້າຂ້ອຍບໍ່? ຫູເຮົາອື້ ເຮົາບໍ່ຮູ້ວ່າຕົວເອງເວົ້າຂ້ອຍເວົ້າແຮງ. ເຮົາເຈັບຫູ ມັນອັກເສບ. ເອົາທຳມະດາຊະ ຍັງບໍ່ໄດ້ໄປໂຮງໝໍຢູ່. ມາເບິ່ງມາຟັງໃນຄລິບ ພັດວ່າຄືວ່າຕົວເອງຄືເວົ້າຂ້ອຍແທ້ວະ. ຂໍໂທດຂໍອະໄພນຳເດີທຸກຄົນເອີຍ. ນີ້ ອັນນີ້ຈະເປັນທາງອອກເນາະ ເພິ່ນຈະໄປເອົາຄົນພຸ້ນແຫຼະ ຢູ່ທາງວິທະຍາໄລໜອງປຶ້ມພຸ້ນແຫຼະ ເພິ່ນຈະໄປເອົາຄົນມາເນາະ. ຄລິບລຽວບໍ່? ຄລິບລຽວນະ. ບໍ່ ຄລິບຍາວເລີຍເດ້ ຕົວນີ້. ຍາວບໍ່? ຖ່າຍແຕ່ອອກແຕ່ບ້ານ. ຄລິບລຽວນຳສັນເນາະ. ຄລິບສັ້ນຕົວນັ້ນເນາະ. ຍາວກໍປະມານ 3-4 ນາທີບໍ ອອກມາກໍຈະເຈີຮ້ານທອງ. ຄລິບອັນນີ້ກໍມີເພງປະກອບກໍໄດ້ບໍ່? ບໍ່ໄດ້ ສ່ວນຫຼາຍຊິຜິດ. ບໍ່ມີ ຄືຄລິບລຽວເນາະ. ແມ່ນ ຄລິບລຽວຄືເພງປະກອບ. ວ້າວ ບັກบี้ໄດ້ເຮັດໃຫ້ຂ້ອຍໄດ້ຢູ່ ເດ້. ຈະເປັນຄອນໂດ ອາພາດເມັນ. ນີ້ທຸກຄົນ ອັນນີ້ຈະເປັນຄິວລົດເນາະ ເຮົາອອກມາແຕ່ຕະຫຼາດກໍບໍ່ໄກເດ້. ຄິວລົດເມ ຄິວລົດເມອັນມຸກດາຫານ ສະຫວັນນະເຂດ ຫຼືວ່າຄິວລົດຕ່າງແຂວງກໍຢູ່ນີ້ເບິດເລີຍເນາະ ວຽງຈັນ ປາກເຊ ອື່ນໆ. ເຮົາກໍຈະເຈີວົງວຽນໂອ່ງມັງເດີນີ້ນະ. ໂອ່ງມັງຈະຢູ່ເມືອງຊົນນະບູລີ. ນີ້ ນີ້ທາງເຂົ້າຂີ່ລົດເມ ບັສສະເຕຊັນ. ຫຼາຍວົງວຽນແທ້ໄດ໋ ມາສະຫວັນນີ້ເດີ ຢ່າຫຼົງໄດ໋. ຜູ້ໃດມາທ່ຽວສະຫວັນຢ່າມາຫຼົງວົງວຽນ. ຮ້ອນແທ້ເດ້. ທາງມາຫານ້ຳນາເຂົາຫຼາຍໆເນາະ. ໂອ້ຍ ຝົນ ຕົກແຮງເນາະ ສະຫວັນ. ມາທາງບ້ານເຮົາ ເພາະວ່າດິນຊຸ່ມຊື່ໆ ເຮົາບໍ່ໄດ້ມີນ້ຳມີໃນພຽງ. ອັນນີ້ກໍຈະເປັນອີກວົງວຽນໜຶ່ງ ກໍຄືວົງວຽນພາຂວັນ ຈະມີຂາຍໝາກເບັງນະທຸກຄົນ ຂາຍຜູກແຂນ ຫຼືວ່າເຂົາຈະເອີ້ນວ່າ 11 ແຍກເດີທຸກຄົນ ຢູ່ນີ້. ເຊິ່ງເດີນທາງອອກມາຮອດນີ້ ນ້ອງປຶ້ມກໍຊິໄດ້ຂໍຢຸດຄລິບກ່ອນເນາະ ຢູ່ທີ່ຕົວເມືອງນະຄອນໄກສອນ ຫຼືວ່າຕົວເມືອງໃຫຍ່ຂອງແຂວງສະຫວັນນະເຂດເດີ. ມື້ນີ້ກໍຈະເດີນທາງກັບບ້ານ. ຂອບຄຸນຫຼາຍໆເດີ ທີ່ເຂົ້າມາໃຫ້ກຳລັງໃຈນ້ອງປຶ້ມ.